ສະບາຍດີ ສະບາຍດີ ມາເບິ່ງການອະນຸບານເນາະ ໂຕຈິລິດແຕກໃໝ່ ແຕກວັນສຸກເນາະ ມື້ນີ້ກໍວັນເສົາ ຢູ່ຟາມຈິລິດບ້ານຫອມ ຈອມທອງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະ. ເຮົາຮອງແຜງໄຂ່ເຕັມໝົດແລ້ວ ເຮົາກໍເອົາໄຂ່ຈິລິດທີ່ແຕກມາວາງໃສ່ເນາະ ມາວາງໃສ່ແບບນີ້. ຫຼັງຈາກວາງໃສ່ແລ້ວ ເຮົາກໍຕົ້ນກ້ວຍຜ່າໃສ່ເນາະ ເພິ່ນກິນນ້ຳຈາກຕົ້ນກ້ວຍໂຕນີ້ເນາະ. ຈິລິດຂອງເຮົາໂຕນ້ອຍນີ້ກໍຖືວ່າສາມາດກິນນ້ຳໄດ້ທຸກບ່ອນທຸກທີ່ເລີຍເນາະ. ອັນນີ້ກໍຖືວ່າເປັນການອະນຸບານຈິລິດຢູ່ຟາມຈິລິດບ້ານຫອມ ຈອມທອງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະ. ປະມານນີ້ ປະມານນີ້ ໄຂ່ຂອງເຮົາກໍບໍ່ໄດ້ໃສ່ຫຼາຍ ໄດ້ໃສ່ແຕ່ສີ່ຖາດຫ້າຖາດຊີ້ເນາະ ປະມານນີ້ເດີ. ອັນນີ້ກໍຖືວ່າເປັນການອະນຸບານເນາະ ຈິລິດເນາະ ຢູ່ຟາມຈິລິດບ້ານຫອມ ຈອມທອງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະ. ຫາກໍແຕກໄດ້ສອງມື້ເນາະ ແຕກໄດ້ສອງມື້ແລ້ວ ແຕກໄດ້ສອງມື້ແລ້ວ ແຕກວັນສຸກ ແຕກວັນສຸກເນາະ ແຕກວັນສຸກ ຖືວ່າສະໄປໝົດເລີຍ ເຕັມໄປໝົດເລີຍເນາະ ໝຸ່ນໄປໝົດເລີຍ ຈິລິດຂອງເຮົາ ເກັ່ງຫຼາຍ ເກັ່ງຫຼາຍເນາະ ເຕັມຄອກແລ້ວຕອນນີ້ ຢາຍໄປເຕັມຄອກເລີຍ. ຖືວ່າລົດການໜາແໜ້ນລົງໄປກໍດີໃຈນຳເນາະ ພຸ້ນນະ ດີໃຈເນາະ. ມັນເຖິງວ່າຊິເຫັນ ເຖິງວ່າຊິ ເຮົາຊິບໍ່ເຫັນມັນໜາຢູ່ບ່ອນດຽວກໍດີໃຈເນາະ ເພາະຮູ້ວ່າການກະຈາຍໂຕຂອງຈິລິດແບບນີ້ ເຮັດໃຫ້ມັນບໍ່ແໜ້ນໜາ ບໍ່ແອອັດ ແລ້ວກໍເຮັດໃຫ້ມັນການກິນເຫຍື່ອສະບາຍເນາະ ທີ່ເຮົາໂຮຍເຫຍື່ອໄປຫັ້ນເນາະ ແລ້ວກໍເຮັດໃຫ້ຈິລິດຂອງເຮົານີ້ມີເປີເຊັນການລອດຕາຍສູງເນາະ ມັນບໍ່ແອອັດ ມັນບໍ່ອຶດອັດ ມັນຈະມີຄວາມສຸກເດ້ ໃນການກິນ ການຢູ່ ການຈະເລີນເຕີບໂຕຂອງມັນເນາະ. ອັນນີ້ກໍເປັນຟາມຈິລິດບ້ານຫອມ ຈອມທອງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະ. ສອງຄອກງວດນີ້ກໍໄດ້ເນາະ ເກັບສອງຄອກໄປແລ້ວ ລູກຄ້າຕິດໃຈແຮງ ໝົດຊ້ຳ ບໍ່ພໍຂາຍ. ຂອບໃຈ ຂອບໃຈ.